ມະນາວ. ຮອດໃສແລ້ວ? ຮອດໃກ້ຮອດບ້ານລາວແລ້ວ. ຢູ່ໃສນີ້? ຢູ່ຫົນທາງບໍ່? ຢູ່ຫົນທາງ. ເປັນຈັ່ງໃດ ໃກ້ຊິຮອດເຮືອນຜົວແລ້ວບໍ່? ໃກ້ແລ້ວ. ໃກ້ແລ້ວຕິ? ເບິ່ງ ຖ້າເພິ່ນມາຮັບຢູ່. ເບິ່ງລົມກັບອ້າຍເພິ່ນດູຫັ້ນ. ຮັລໂຫຼ. ເຈົ້າ ອ້າຍ ເປັນຈັ່ງໃດ? ມາຮອດນີ້ແຫຼະ ຈຸດໝາຍປາຍທາງນີ້ແຫຼະ ລໍຖ້າເພິ່ນອອກມາຮັບເອົາ. ຮອດທາງເຂົ້າບ້ານບໍ່? ແມ່ນ. ອັນ ຢູ່ໃສ? ຢູ່ແຖວພູສະເຫຼົາບໍ່ດຽວນີ້? ຫ່າງຈາກພູສະເຫຼົາມາປະມານ 5-6 ຫຼັກ. ໂອ້ ແລະ ທີ່ທາງເຂົ້າບ້ານແບບມາບ້ານໂຄກນີ້ບໍ່? ແມ່ນໆ. ບ້ານໄຜ່ລ້ອມເນາະ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກທ່ານທຸກຄົນເດີ ທີ່ເຂົ້າມາຮັບຊົມຄລິບ ຫຼືວ່າຊ່ອງຢູທູບຂອງຕຸສິດປັນສຸກ ພີ່ນ້ອງເອີຍ, ບໍ່ວ່າຊິຢູ່ພາຍໃນ ແລະຕ່າງປະເທດ ແລະກະໂດຍສະເພາະຢູ່ຝັ່ງໄທເດີ ພໍ່ແມ່ພີ່ນ້ອງຝັ່ງໄທ ແລະກະຢູ່ທາງສະຫະລັດອາເມລິກາ ຫຼືວ່າຜູ້ໃດທີ່ຮັບຊົມຢູ່ປະເທດໃດແດ່ ພີ່ນ້ອງ ຄອມເມັນແດ່ເດີ ຕຸສິດຢາກອ່ານ ແລະຢາກຮູ້ວ່າຄລິບຂອງຕຸສິດທີ່ຊ່ວຍເຫຼືອນ້ອງມະນາວນີ້ ທຸກຄົນຮັບຊົມຢູ່ໃສແດ່ເນາະ ຄອມເມັນແດ່ເດີ ພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ຕຸສິດເນາະ ເຖິງຈະບໍ່ແມ່ນອ້າຍແທ້ໆຂອງນ້ອງມະນາວ ແຕ່ຕຸສິດຈະເຮັດໜ້າທີ່ເນາະ ຂອງອ້າຍ ເທົ່າທີ່ຊິເຮັດໄດ້ ຖືວ່າຄິດໂຕເອງວ່າ ຄິດວ່າເຮັດໄດ້ດີທີ່ສຸດແຫຼະພີ່ນ້ອງ. ຖ້າຫາກວ່າໂຕໃດທີ່ຍັງຄິດວ່າຍັງເຮັດບໍ່ໄດ້ດີ ຕຸສິດກະຂໍໂທດນຳ FC ເດີພີ່ນ້ອງ. ຕຸສິດກະເຮັດສ່ຳທີ່ທຸກຄົນເຫັນນັ້ນແຫຼະເນາະ ບໍ່ໄດ້ສ້າງພາບ ບໍ່ໄດ້ສ້າງໜ້າສ້າງຫຍັງດອກ ຢາກຊ່ອຍ ຄືຈຸດປະສົງກະຢາກໃຫ້ນ້ອງເພິ່ນເປັນຄອບເປັນຄົວເນາະ ຢາກໃຫ້ມີລູກມີຜົວຄືບ້ານຄືເມືອງ ແລ້ວກະສ້າງສາໃຫ້ມີລູກມີເຕົ້າ ເພື່ອວ່າອະນາຄົດຂ້າງໜ້າກະລູກເຕົ້າລາວອາດຊິໄດ້ເບິ່ງແຍງລາວຫັ້ນນະພີ່ນ້ອງເນາະ. ບາດບໍ່ເຫັນແມ່ ບາດບໍ່ເຫັນອ້າຍນ້ອງຫຍັງກະເນາະ ກະຄວາມຄິດກະແບບນັ້ນແຫຼະພີ່ນ້ອງເອີຍ. ເອົາ ຫຼັງຈາກທີ່ຄືທຸກຄົນກະໄດ້ເບິ່ງຄລິບໄປເນາະ ຕຸສິດກະໄປສົ່ງນ້ອງເພິ່ນຈົນຮອດຄິວລົດ ພີ່ນ້ອງເອີຍເນາະ ຂຶ້ນລົດ ໃຈກໍເປັນວິວໆຢູ່ເດ້ ຄິດຄ້ອຍນຳຢູ່ເນາະພີ່ນ້ອງ ຄິດຄ້ອຍ ຄິດອີ່ຕົນເບິດຊ່ອງ ຄິດອີ່ຕົນເບິດຊ່ອງ ຄິດອີ່ຕົນແມ້ກະທັ່ງຜົວລາວ ແລ້ວກະອີ່ຕົນນ້ອງມະນາວເນາະ ອ້າຍເກດມະນີແດ່ ແລ້ວກະນ້ອງມະນາວແດ່ ກະຄິດອີ່ຕົນເດ້ພີ່ນ້ອງ ຄິດອີ່ຕົນ ເຫັນແລ້ວກະສົງສານເນາະ. ແຕ່ວ່າຕຸສິດໄວ້ວາງໃຈແນວໜຶ່ງ ກະຄືເບິ່ງອ້າຍເກດມະນີແລ້ວ ລາວກະເປັນຄົນສະຫຼາດ ຫຼືວ່າເອົາຕົວລອດໄດ້ຢູ່ພີ່ນ້ອງເນາະ ເອົາຕົວລອດ ຖືວ່າເກັ່ງຢູ່ ເອົາຕົວລອດໄດ້. ການໄປຫັ້ນມານີ້ ຄິດວ່າລາວຄືຊິກຸ້ມລູກກຸ້ມເມຍລາວຢູ່ດອກ ເບິ່ງນ້ອງມະນາວກຸ້ມຢູ່ ນັບແຕ່ຕຸສິດອັນບໍ່ຊ່ອຍເພິ່ນເນາະ ຕອນພາເພິ່ນໄປອັນ ໄປຊື້ປີ້ລົດນັ້ນ ຕຸສິດບໍ່ໄດ້ຊື້ໃຫ້ເດ້ ໃຫ້ຊຸເພິ່ນໄປຊື້ເອງລອງເບິ່ງ. ທາງອ້າຍເກດມະນີກະໄປເອງໄດ້ເສີຍໄດ໋ ຮູ້ຈັກລາວກະໄປຊື້ເອງ ແລ້ວກະອ່ານເບິ່ງກະພໍໄດ້ເນາະ ຄິດວ່າພໍໄດ້ຢູ່ເນາະ. ຄິດວ່າລາວກະຊິເອົາຕົວລອດໄດ້ຢູ່ດອກພີ່ນ້ອງເອີຍ ກະເລື່ອງນັ້ນບໍ່ຢາກໜ້າເປັນຫ່ວງປານໃດ ນອກຈາກວ່າລາວເປັນຄົນບໍ່ດີແລ້ວລາວຊິຖິ້ມນ້ອງມະນາວເນາະ ຄິດວ່າແນວນັ້ນເນາະ ແຕ່ຄືຊິພາວະນາບໍ່ໃຫ້ເປັນຈັ່ງຊັ້ນເນາະພີ່ນ້ອງເອີຍເນາະ. ເອົາ ຫຼັງຈາກສົ່ງເພິ່ນຂຶ້ນລົດແລ້ວພີ່ນ້ອງເນາະ ສົ່ງເພິ່ນຂຶ້ນລົດແລ້ວປຶບ ກະຕຸສິດຕອນພາໄປກະເຮັດຄືຕຸສິດເວົ້າຫັ້ນແຫຼະເນາະ ຕຸສິດກະຊື້ຢາຫ້າມຮາກໃຫ້ ໃຫ້ກິນຢາຫ້າມຮາກໄວ້ສອງເມັດ ຊື້ນ້ຳໃຫ້ເນາະ ຊື້ນ້ຳໃຫ້ ແລ້ວກະພາໄປຄິວ ຄືເວົ້າຫັ້ນແຫຼະ ແລ້ວກະສົ່ງຂຶ້ນລົດ. ຕຸສິດກະທຳໜ້າທີ່ສ່ຳນີ້ ໄດ້ສ່ຳນີ້ອີ່ຫຼີພີ່ນ້ອງເນາະ. ໃນໃຈກະຢາກເອົາລົດໂຕເອງພີ່ນ້ອງ ຂີ່ລົດຕຸສິດລົງໄປປາກເຊພຸ້ນແຫຼະ. ຖ້າເປັນຄືແຕ່ກີ້ນີ້ ຕຸສິດຍັງບໍ່ມີລູກ ຍັງບໍ່ມີພາລະຫຼາຍ ແມ່ກະຍັງແຂງແຮງ ຄືປີກາຍປີກ່ອນນະ ເມຍກະຍັງບໍ່ໄດ້ຖືພາ ຍັງບໍ່ມີລູກ ຖືວ່າເມຍກະ ຖ້າວ່າເມຍບໍ່ໄປນຳກະ ເມຍຢູ່ບ້ານຢູ່ເຮືອນກະຖືວ່າຊ່ອຍຄອບຄົວ ຫຼືວ່າເບິ່ງແຍງດູແລເຮືອນຊານຖ້າໄດ້ ຫຼືວ່າອ້າຍເອື້ອຍກະອອກເຮືອນເບິດແຫຼະພີ່ນ້ອງ ອ້າຍເອື້ອຍກະ ເພາະວ່າມີ FC ຄອມເມັນຢາກໃຫ້ຕຸສິດໄປ ຕຸສິດຕ້ອງຂໍໂທດເດີພີ່ນ້ອງ ຕຸສິດໄປບໍ່ໄດ້ນະເນາະ. ແລ້ວບັດນີ້ ຫຼືວ່າບາງທີຕຸສິດໄປພາເມືອ ເມຍກະໄປນຳເປັນຄູ່ກັນ ກະຍິ່ງດີເນາະ. ແຕ່ວ່າການເດີນທາງອີກ ບັດນີ້ພີ່ນ້ອງ ການເດີນທາງກະ ມັນຕ້ອງມີຄ່າໃຊ້ຈ່າຍທີ່ສູງຫຼາຍພີ່ນ້ອງ ສູງຫຼາຍ. ຕຸສິດຂໍເວົ້າເລີຍວ່າ 5 ລ້ານນີ້ບໍ່ຫຼຸດ 5 ລ້ານກີບນີ້ບໍ່ຫຼຸດເນາະ. ແລ້ວບັດນີ້ຕຸສິດກະຄືທຸກຄົນຮູ້ ຕຸສິດກະບໍ່ໄດ້ສູ້ໄປຖ່າຍທາງໃດ ກະເງິນເປັນຫຍັງກະບໍ່ຄ່ອຍຊິອັນນັ້ນຫຼາຍພີ່ນ້ອງ ກະຄືເງິນກະມັນເປັນເງິນຄ້າຂາຍເນາະ ເຮົາກະບໍ່ຢາກຕ້ອງ ເງິນຄ້າຂາຍ ເງິນເຮັດທຸລະກິດຊື້ເຂົ້າຊື້ຫຍັງ ເຮົາກະບໍ່ຢາກຕ້ອງ. ແລະບັດນີ້ຄັນຊິຂໍນຳຜູ້ໃຫຍ່ FC ໃຫ້ຊ່ອຍມະນາວກະ ເພາະວ່າຕຸສິດພັດບໍ່ໄດ້ຖ່າຍ ແລະເຫິງ ແລະກະ FC ກະບໍ່ຄ່ອຍຫຼາຍພີ່ນ້ອງເນາະ ຄືແຕ່ເກົ່າ ແລະກະຮູ້ສຶກເກງໃຈຜູ້ຫຼັກຜູ້ໃຫຍ່ກະບໍ່ກ້າຂໍ ນອກຈາກວ່າເພິ່ນຢາກຊ່ອຍເອງຊີ້ນະພີ່ນ້ອງເອີຍເນາະ. ມັນມີຫຼາຍປັດໄຈທີ່ວ່າຕຸສິດພານ້ອງມະນາວເມືອບໍ່ໄດ້ເນາະ ຕ້ອງໃຫ້ນ້ອງມະນາວໄດ້ເມືອເອງກັບແຟນລາວກັບຜົວລາວ. ທີ່ຈິງຢາກແຮ່ງຢາກພາເມືອ ແລ້ວກະຖ່າຍເຮືອນຖ່າຍຫຍັງຂອງຍາດຕິພີ່ນ້ອງຂອງອ້າຍເກດມະນີ ໃຫ້ FC ໄດ້ເບິ່ງຫັ້ນແຫຼະເນາະ ເພື່ອຄວາມສະບາຍໃຈຂອງທຸກໆຄົນ ທຸກໆຝ່າຍ ບໍ່ວ່າຊິເປັນຍາດພີ່ນ້ອງຂອງນ້ອງມະນາວ ກະຕຸສິດເຊື່ອວ່າທາງພີ້ກະຖ້າເບິ່ງຄລິບຄືກັນພີ່ນ້ອງ ບໍ່ຕ່າງຫຍັງກັບຕຸສິດເປັນຫ່ວງມະນາວ ແລະກະຫຼາຍໆຄົນເປັນຫ່ວງມະນາວເນາະ. ຄືອັນດຽວທີ່ຢ້ານກົວກະຄືຢ້ານອ້າຍເພິ່ນມາຕົວະຫຼອກລວງ ຢ້ານອ້າຍເພິ່ນເປັນຄົນບໍ່ດີ ກະແຄ່ນັ້ນແຫຼະພີ່ນ້ອງເນາະ. ແລະບັດນີ້ພີ່ນ້ອງ ຕຸສິດກະເລີຍໄປນຳບໍ່ໄດ້ ຄືຕຸສິດອະທິບາຍໄປ ຍ້ອນເຫດຜົນໂຕນີ້ເດີພີ່ນ້ອງເດີ. ຕຸສິດພາລະຫຼາຍເນາະ ບໍ່ຈັກເບິ່ງໂຮງສີ ບໍ່ຈັກລູກອີກ ເບິ່ງແມ່ເບິ່ງເມຍເນາະ ຫຼາຍອັນຫຼາຍຢ່າງພີ່ນ້ອງ. ກາງຄ່ຳກາງຄືນບໍ່ມີຜູ້ຊາຍນອນເຮືອນນີ້ມັນກະອັນຕະລາຍພີ່ນ້ອງເນາະ. ເພາະວ່າຄືເຮືອນຕຸສິດນີ້ກະບໍ່ຈັກເຂົ້າ ບໍ່ຈັກໂຮງສີ ບໍ່ຈັກລົດລາງເນາະ. ບັດນີ້ພໍ່ພັດລາວກະໄປວຽກ ວຽກສ່ວນໂຕລາວ ກາງຄ່ຳກາງຄືນເທື່ອລາວກະໄປ. ພໍ່ຕຸສິດນີ້ເປັນຫົວໜ້າ ປກສ ບ້ານເດ້ພີ່ນ້ອງເນາະ. ມີເຫດການທາງໃດລາວກະຕ້ອງໄດ້ໄປ ບາງເທື່ອແຂກຄົນມາຫາກາງຄ່ຳກາງຄືນນະ ມາໃຫ້ໄປຊ່ອຍຫັ້ນນະ ແບບນັ້ນພີ່ນ້ອງ. ແລະບັດນີ້ພີ່ນ້ອງເນາະ ອັນທີ່ຕຸສິດຖາມອ້າຍເກດມະນີເນາະ ກະເປັນຄຳຖາມຂອງ FC ຫັ້ນແຫຼະ ສົ່ງມາພີ່ນ້ອງ ສົ່ງມາຖາມວ່າ ທີ່ອ້າຍເກດມະນີເນາະ ຍັງບໍ່ຢາກແຕ່ງ ບໍ່ຢາກຂໍຕອນນີ້ ຍັງບໍ່ຢາກຂໍໝັ້ນຕອນນີ້ ຢາກມາໝັ້ນຕອນສົງການ ພີ່ນ້ອງເອີຍເນາະ ເປັນຍ້ອນຫຍັງເນາະ ຫຼືວ່າອ້າຍເກດມະນີນີ້ມາແຕ່ໂຕບໍ່ ບໍ່ມີເງິນບໍ່ມີຄຳບໍ່ຊີ້ນະ ພີ່ນ້ອງ ເວົ້າຫຼອນໆຊີ້ຊະເນາະ. ກະຕຸສິດນີ້ຈັກຊິອະທິບາຍແນວໃດພີ່ນ້ອງເດີ ແຕ່ຕຸສິດກະຂໍວ່າ ເວົ້າວ່າ ນີ້ແຫຼະພີ່ນ້ອງ ຄວາມຮັກເນາະ ມີບໍ່ມີກະມັນເກີດຂຶ້ນແຫຼະ ມັນເກີດຂຶ້ນແຫຼະເດ້ ຮັກກັນໄດ້ຈາກຄົນສອງຄົນນະ. ແຕ່ວ່າເບິ່ງຄວາມດີຂອງອ້າຍເພິ່ນນະພີ່ນ້ອງ ທີ່ຜ່ານມາອ້າຍເພິ່ນຍັງບໍ່ເຄີຍເຫັນໜ້ານ້ອງມະນາວທີ່ແທ້ຈິງ ແລ້ວກະສົ່ງເງິນສົ່ງຄຳມາໃຫ້ນ້ອງມະນາວທຸກເດືອນ ແລ້ວກະຊື້ງົວໃຫ້ ສົ່ງເງິນມາໃຫ້ໃຊ້ ໃຫ້ຊື້ແນວຢູ່ແນວກິນ ກະສົ່ງມາເນາະ. ອັນນີ້ແມ່ເພິ່ນເວົ້າເອງ ນ້ອງມະນາວກະເວົ້າ ແລ້ວກະສົ່ງມາກະບໍ່ຫຼາຍ ກະເຖິງວ່າບໍ່ຫຼາຍ ແຕ່ກະຖືວ່າລາວຍັງດີ ລາວສົ່ງມາ 1000 2000 ລາວສົ່ງມາຕະຫຼອດຊີ້ນະພີ່ນ້ອງເນາະ. ຊື້ງົວລາວກະສົ່ງມາໃຫ້ ແລະ ຕຸສິດຖາມລາວວານນີ້ ລາວກໍເລີຍວ່າບໍ່ຂໍຕອບຕົງນີ້. ຖາມລາວວ່າ ເປັນນຳອ້າຍບໍ່ມີເງິນບໍ່ ບໍ່ມີເງິນປົງຄ່າດອງບໍ່ ຈັ່ງບໍ່ຢາກໝັ້ນຢາກຂໍບໍ່? ທີ່ຈິງຕຸສິດກໍບໍ່ໄດ້ຢາກຖາມດອກ ແຕ່ວ່າເປັນຄຳຖາມຂອງ FC ທີ່ເພິ່ນຢາກຮູ້ ແລະກະເຊື່ອວ່າຍາດພີ່ນ້ອງເພິ່ນກໍຢາກຮູ້ຄືກັນເນາະ. ແຕ່ຕຸສິດກໍຍັງເຊື່ອໝັ້ນຄວາມຮັກຂອງອ້າຍເກດມະນີຢູ່ພີ່ນ້ອງເນາະ. ເຖິງວ່າຈັ່ງໃດກໍໄດ້ ກັບນ້ອງມະນາວນະ ຕຸສິດຈະຂໍເປັນຄົນກາງຄືເກົ່າ ຈະບໍ່ເວົ້າໄປກ່ອນ ຈະບໍ່ເວົ້າວ່າລາວເປັນຈັ່ງໃດ ເປັນຈັ່ງໃດ ມີແຕ່ພາວະນາໃຫ້ລາວເປັນຄົນດີພີ່ນ້ອງ ໃຫ້ກຳລັງໃຈ ຂໍໃຫ້ທັງສອງເພິ່ນສົມຫວັງເນາະ. ແລະ ບັດນີ້ ປະເດັນທີ່ວ່າມີຫຼືບໍ່ມີບັດນີ້ເນາະ ຕຸສິດຄິດແບບນີ້ພີ່ນ້ອງ ຖ້າສົມມຸດວ່າອ້າຍເກດມະນີເນາະ ຄົນເຮົາມັນກໍບາງເທື່ອບາດຫາເງິນໄດ້ ບາດຫາບໍ່ໄດ້ເນາະ ລາວກໍຄິດ ບາງເທື່ອສົມມຸດວ່າ ລາວກໍອາດຊິມີແຜນອີ່ຫຍັງບາງຢ່າງທີ່ລາວຄິດວ່າຢາກມາໄຫວ້ມາຂໍຕອນສົງການ ລາວອາດຊິຢາກກັບເມືອຫາເງິນຫາຄຳ. ເຮົາຄິດໃນມຸມດີນະພີ່ນ້ອງ ຄິດໃນມຸມບວກ ລາວອາດຊິກັບເມືອຢາກຫາເງິນຫາຄຳ ທ້ອນເງິນທ້ອນຄຳມາໄວ້ໃຫ້ລູກໃຫ້ເມຍ ມາສູ່ມາຂໍມາແຕ່ງເອົາເນາະ ຫຼືວ່າລາວອາດຈະເມືອຈັດການວຽກງານອັນໃດອັນໜຶ່ງ ຕຽມອັນໃດອັນໜຶ່ງໄວ້ ເພື່ອຮອດເວລານັ້ນລາວກໍຊິມາ ລາວວ່າ. ແຕ່ບາງທີກໍບໍ່ຮອດສົງການ ລາວວ່ານະພີ່ນ້ອງ. ແຕ່ວ່າໂຕນັ້ນກໍໄດ້ຍົກເລີກໄປ ເພາະວ່າທາງຝ່າຍຍິງ ທາງຝ່າຍແມ່ນ້ອງມະນາວ ປ້າລຸງເພິ່ນກະບໍ່ຍອມ ເພິ່ນວ່າ ໃນເມື່ອໄດ້ຫຼັບໄດ້ນອນນຳກັນແລ້ວ ກະເຖິງວ່າຈະບໍ່ແຕ່ງກະໃຫ້ໝັ້ນໝາຍໄວ້ກ່ອນ ໃບຂະດອງໄວ້ກ່ອນ. ແຕ່ຕຸສິດກະຄິດເຫັນໃຈທັງສອງຝ່າຍເນາະ ຝ່າຍຍິງ ໂດຍສະເພາະຝ່າຍຍິງກະເຫັນໃຈ ນ້ອງມະນາວກະຄິດວ່າກະເສຍປຽບເນາະ. ແຕ່ກະແນວໃດມັນຮັກ ນີ້ແຫຼະຄວາມຮັກ ຈັ່ງວ່າພີ່ນ້ອງ. ແຕ່ຕຸສິດກະແນະນຳໃນທາງທີ່ບໍ່ໃຫ້ມັນເປັນບັນຫາ ແນະນຳໃຫ້ມີ ແບບວ່າໃຫ້ມີຄວາມສຸກ ໃຫ້ເຮັດແບບຖືກຕ້ອງທັງສອງຝ່າຍ ກໍຄືວ່າ ຖ້າຫາກວ່າປ້າລຸງ ຫຼືວ່າແມ່ນ້ອງມະນາວແນະນຳໃຫ້ເຮັດໃຫ້ຂໍ ທີແລກປ້າລຸງວ່າ ຕ້ອງມີເຖົ້າແກ່ທາງນັ້ນມາ ຕ້ອງມີອ້າຍນ້ອງທາງນັ້ນມາ ແລະໂທຕິດຕໍ່ບໍ່ໄດ້ ອ້າຍເກດມະນີກໍຈະເມືອພີ່ນ້ອງ ຈະເມືອບາດນີ້ ຈະເມືອ ໃນເມື່ອເມືອ ອ້າຍເກດມະນີລາວກໍຢາກຂໍບາດນີ້ ຂໍເມຍເມືອນຳໄດ້ບໍ່ ເພື່ອວ່າຢາກໃຫ້ຍາດພີ່ນ້ອງທາງນັ້ນໄດ້ເຫັນໜ້າລູກໜ້າເມຍຄືກັນ ວ່າເມຍເປັນຄົນຈັ່ງໃດ. ບາງທີເຂົາອາດຈະຕັ້ງຄຳຖາມອ້າຍເກດມະນີຄືກັນວ່າ ເມຍໂຕຄົນບ້ານໃດ ຮູ້ຢູ່ວ່າຄົນເຊໂນບ້ານໂຄກເປັນຄົນແບບໃດ ຄົນດີຫຼືບໍ່ດີ ຄົນແບບໃດ. ເອົ້າ ຢາກຮູ້ນິໄສໃຈຄໍ ຢາກເຫັນໂຕຈິງຄືກັນ. ມຶງລອງຊວນເຂົາມາເບິ່ງດູ ລາວອາດຊິຄິດຈັ່ງຊີ້ເນາະ. ເອົ້າ ຍາດຕິພີ່ນ້ອງລະ ໃຊ້ຊວນແລ້ວ ເພາະວ່າເຂົາບໍ່ມາ ເຂົາບໍ່ເຊື່ອ ເຂົາຢ້ານອັນປະຖິ້ມເຂົານະ. ບັດພີ່ນ້ອງອ້າຍເກດມະນີເວົ້າວ່າ ນີ້ ມຶງຊວນເຂົາ ເຂົາຍັງບໍ່ມາ ບັດມຶງໄປຫາເຂົາເຮືອນຮອດຊານ ໃຫ້ມຶງຄິດເອົາວ່າເຂົາຮັກມຶງບໍ່ ຫຼືບໍ່ຮັກຫັ້ນ. ບັດອ້າຍເກດມະນີເຈີຄຳຖາມຊີ້ເຂົ້າໄປ ອາດຊິໃຈອອກ ລົດໜ້ອຍຖອຍລົງ ຈາກຮັກນ້ອງມະນາວ 100% ມັນກໍຊິເຫຼືອ 90 80 70 ໄດ໋ພີ່ນ້ອງເອີຍເນາະ. ເພາະສະນັ້ນກະເນາະ ແມ່ນ້ອງມະນາວນີ້ກະຄິດວ່າຄິດຖືກຢູ່ ຕຸສິດຄິດວ່າໄດ໋ ແຕ່ຂໍພາວະນາວ່າຢ່າໃຫ້ລາວເປັນຄົນບໍ່ດີ ກໍແຄ່ນັ້ນແຫຼະພີ່ນ້ອງນະ. ເລື່ອງມີເງິນບໍ່ມີເງິນ ເລື່ອງຈັ່ງໃດເອົາໄວ້ຕາມຫຼັງຕົວນະ. ຂໍໃຫ້ລາວເປັນຄົນບໍ່ດີ ຂໍໃຫ້ລາວແບບເປັນຄົນດີ ບໍ່ໃຫ້ລາວເປັນຄົນບໍ່ດີເນາະພີ່ນ້ອງເນາະ. ແລະຫຼັງຈາກນັ້ນ ຖ້າວ່ານ້ອງມະນາວໄດ້ເມືອນຳເດ ຍາດພີ່ນ້ອງລາວກໍເຫັນ ກໍຄືເວົ້າກັນເນາະ ເອົາໃຫ້ເຂົາຕັດສິນເອງ. ຄືວ່າທຸກຄົນກ່ອນຊິເອົາລູກເອົາເມຍນີ້ ຍາດພີ່ນ້ອງແຕ່ລະຄົນນີ້ ບາງຄົນມັນຊິມີດອກວ່າພ້ອມບໍ່ພ້ອມ ມັນມີຢູ່ແລ້ວ. ແຕ່ກັນແລ້ວໄປລາວວ່າ ຂໍພາເມືອເຫັນແຫຼະ ພ້ອມບໍ່ພ້ອມກໍຢ່າ ຊິເອົາ ລາວວ່າຫັ້ນນະ. ຕໍ່ໃຫ້ຍາດພີ່ນ້ອງບໍ່ພ້ອມກໍຊິເອົາ ເພາະວ່າສຸດມົກສຸດໃຈແຫຼະ ໄດ້ພາເມືອແນະນຳເມືອເບິ່ງແຫຼະ ມັນຂຶ້ນຢູ່ກັບລາວ. ອັນນີ້ຂຶ້ນຢູ່ກັບຄົນສອງຄົນ ການເອົາລູກເອົາເມຍກໍໄດ້ພີ່ນ້ອງເນາະ. ຕໍ່ໃຫ້ບໍ່ພ້ອມກໍ ຖ້າສອງຄົນຮັກກັນກໍໄດ້ຢູ່ນຳກັນຄືເກົ່າ ພີ່ນ້ອງເອີຍເນາະ. ຄືເຮົາເຫັນບາງຄູ່ ຄືອັນພໍ່ແມ່ບໍ່ພ້ອມ ອ້າຍນ້ອງບໍ່ພ້ອມ ເຂົາລັກໄປຢູ່ນຳກັນກໍມີພີ່ນ້ອງ. ໄປຢູ່ນຳກັນ ຫາເງິນຫາຄຳໄປ ເຂົາໜີໄປຢູ່ນຳກັນ ກໍມີຫຼາຍຢູ່ ເຫັນຫຼາຍຢູ່ພີ່ນ້ອງເນາະ. ເພາະສະນັ້ນແລ້ວກະເນາະ ມີແຕ່ວ່າພາວະນາໃຫ້ທຸກໆສອງຄົນທີ່ເພິ່ນເດີນທາງປອດໄພ ແລ້ວກໍຂໍໃຫ້ຮອດພຸ້ນຢ່າງປອດໄພ ແລ້ວກໍໃຫ້ຮັກກັນ ພີ່ນ້ອງເອີຍເນາະ. ບາດນີ້ ເລື່ອງມີເງິນບໍ່ມີ ມາຂໍມາແຕ່ງນີ້ ຖ້າຟັງນຳກັນເນາະ. ຕຸສິດກໍບໍ່ຢາກເວົ້າໄປກ່ອນ ຄືອ້າຍເກັດມະນີແຫຼະ ລາວວ່າລາວບໍ່ຂໍຕອບ ຕຸສິດກໍເຊັ່ນກັນ. ຖ້າເບິ່ງວ່າລາວກັບມາ ແລະ ລາວຊິວ່າຈັ່ງໃດເນາະ ພີ່ນ້ອງເນາະ. ແລ້ວກໍນ້ອງມະນາວຊິວ່າຈັ່ງໃດພີ່ນ້ອງ. ເອົາ ດຽວຊິລອງໂທຫາເພິ່ນກ່ອນບາດນີ້ພີ່ນ້ອງ ວ່າເພິ່ນຮອດໃສແລ້ວ ວ່າເພິ່ນຮອດໃສແລ້ວເນາະ ວ່າເພິ່ນຮອດໃສຢູ່ໃສຕອນນີ້ນະ ວ່າຮອດປາກເຊແລ້ວບໍ່ ເປັນຈັ່ງໃດ ດຽວລອງໂທຫາເນາະທຸກຄົນເນາະ ດຽວຟັງນຳກັນເນາະ. ຫຼືວ່ານ້ອງມະນາວຢູ່ຖືກປະກາງທາງແລ້ວບໍ່ເນາະ? ຄືຊິບໍ່ແມ່ນແບບນັ້ນດອກຕິເນາະ ພີ່ນ້ອງເນາະ. ເປັນຫ່ວງແຕ່ວ່ານ້ອງມະນາວນີ້ຊິເມົາລົດບໍ່ ຫຼືວ່າຈັ່ງໃດເນາະ. ໄປ ດຽວໂທຫານຳກັນພີ່ນ້ອງ ໂທຫານຳກັນເນາະ ລຸ້ນນຳກັນ ລຸ້ນຊ່ອຍກັນວ່າຊິເປັນຈັ່ງໃດເນາະ ລອດຫຼືລ່ວງ ສົມຫວັງຫຼືຜິດຫວັງພີ່ນ້ອງ. ໂອເຄ ດຽວຕຸສິດຂໍອະນຸຍາດໂທຫາເນາະ. ຮັລໂຫຼ ຮັລໂຫຼ ມະນາວ. ຮອດໃສແລ້ວ? ຮອດໃກ້ຮອດບ້ານລາວແລ້ວ. ຢູ່ໃສນີ້? ຢູ່ຫົນທາງບໍ່? ຢູ່ຫົນທາງ. ເປັນໃດນ້ອງ? ເປັນໃດ ເມົາລົດຢູ່ບໍ່? ຮາກຢູ່ບໍ່ ຫຼືວ່າແນວໃດ? ເມົາລົດ ເມົາລົດສຸດທາງ. ໂອ້ຍ ກິນຢາກໍບໍ່ໄດ້ເຊົາບໍ່? ບໍ່ໄດ້ຫຼັບບໍ່? ບໍ່ ບໍ່ໄດ້ຫຼັບ. ບໍ່ໄດ້ຮາກໃສ່ລົດເພິ່ນລະຫວາ? ບໍ່. ແຕ່ວ່າເມົາລົດຕິ? ຮາກໄປທຸກຢ່າງຫັ້ນແຫຼ້ວ. ເປັນໃດ ໄຄແນ່ລະບໍ່? ໄຄແນ່ແລ້ວ. ເປັນໃດເມືອງປາກເຊນັ້ນ? ກະຄົນຫຼາຍ. ຄົນຫຼາຍ. ລົດກະຫຼາຍ. ລົດກະຫຼາຍ. ໃຫຍ່ບໍ່ ເມືອງປາກເຊໃຫຍ່ບໍ່? ໃຫຍ່. ເຮືອນຫຼັງໃຫຍ່ຫຼາຍບໍ່? ຮະ? ຫຼາຍແລ້ວ ຫຼາຍ. ມີນ້ຳຂອງພ້ອມບໍ່? ເອີ. ມີຫຍັງແນ່ ມີບໍ່ພູ ພູນະ? ມີ. ມີພູອີກ. ບ້ານເຮົາຄືບໍ່ມີເນາະ ບ້ານເຮົາເນາະ. ບໍ່ມີບ້ານເຮົາ. ເປັນຈັ່ງໃດ ໃກ້ຊິຮອດເຮືອນຜົວແລ້ວບໍ່? ໃກ້ແລ້ວ. ໃກ້ແລ້ວຕິ? ເບິ່ງ ຖ້າເພິ່ນມາຮັບຢູ່. ເບິ່ງລົມກັບອ້າຍເພິ່ນດູຫັ້ນ. ຮັລໂຫຼ. ເຈົ້າ ອ້າຍ ເປັນແນວໃດ? ມາຮອດນີ້ແຫຼະ ຈຸດໝາຍປາຍທາງນີ້ແຫຼະ ລໍຖ້າເພິ່ນອອກມາຮັບເອົາ. ຮອດທາງເຂົ້າບ້ານບໍ່? ແມ່ນ. ອັນ ຢູ່ໃສ ຢູ່ແຖວພູສະເຫຼົາບໍ່ດຽວນີ້? ຫ່າງຈາກພູສະເຫຼົາມາປະມານ 5-6 ຫຼັກ. ໂອ້ ແລະ ທີ່ທາງເຂົ້າບ້ານແບບມາບ້ານໂຄກນີ້ບໍ່? ແມ່ນໆ. ບ້ານໄຜ່ລ້ອມເນາະ. ແມ່ນ. ຖ້າໃຜອອກມາຮັບຫັ້ນນະ? ອ້າຍນີ້ແຫຼະ. ໂອ້ ຖ້າອ້າຍມາຮັບ ຜູ້ເຈົ້າໂທຫາຢູ່ນາປ້າລຸງເດ ຕິດຕໍ່ເພິ່ນບໍ່ໄດ້ນະບໍ່? ແມ່ນໆ. ເຮັດໃດຄືຕິດຕໍ່ເພິ່ນໄດ້ຊັ້ນ? ມາໃກ້ກັນນະ ນິດມັນຂຶ້ນບໍ່ ຫຼືຈັ່ງໃດ? ໂອ້ ແລະ ບັດເມືອຮອດເຮືອນຮອດຊານນັ້ນ ຖ່າຍຄລິບ ຖ່າຍຄລິບ ໂທຫາໃໝ່ ຖ່າຍຄລິບສົ່ງມາໃຫ້ເບິ່ງແດ່ເດີ ທາງລາຍເດີ. ອໍ ຖ່າຍຄລິບໄວ້ຊິຍາວໆແດ່ ຈັກ 4-5 ນາທີກໍໄດ້ ຖ່າຍໃຫ້ເບິ່ງແດ່ ຊິໃຫ້ FC ເບິ່ງນຳເດີ. ໄດ້ສົ່ງມາໃຫ້ຂ້ອຍທາງລາຍ. ເປັນແນວໃດເມຍເຈົ້າ ເມົາລົດສຸດທາງບໍ່? ໂອ້ຍ ເມົາລົດແທ້ແນ່ ແຕ່ວ່າລາວບໍ່ຮາກ. ເອີຍເນາະ ຄົນບໍ່ເຄີຍໄປໃສຫັ້ນແຫຼະ ຖືວ່າເພິ່ນກໍຮັກອີ່ຫຼີເດ້ ຈັ່ງນຳເມືອຮອດພຸ້ນເພິ່ນກໍໄດ້. ໂຕເປັນຫ່ວງຢູ່ເດ້ນີ້ນະ ໃຈວິວໆຢູ່. ແຕ່ວ່າຕໍ່ໄປນີ້ລາວກໍຊິບໍ່ຮາກດອກ ເພາະວ່າ ຊິໃຫ້ເພິ່ນເຄີຍນັ່ງລົດໄປໆມາໆເລື້ອຍ ໄປເລື້ອຍເນາະ. ອັນນີ້ລາວບໍ່ໄດ້ໄປໃສເຮີ້ຍ ໄປກໍມີແຕ່ຍ່າງເອົາ. ອັນນີ້ບໍ່ໄດ້ໄປທາງໃດ ບໍ່ເຄີຍຂີ່ລົດກໍວຽນຫົວແລ້ວ. ແມ່ນ ຫາກະຮອດນີ້ບໍ່? ຫາກະຮອດປາກເຊບໍ່? ຫວ່າງໃດນີ້ບໍ່? ແມ່ນ ໂອ້ ຮອດປາກເຊແຕ່ບ່າຍ 2 ພຸ້ນ. ໂອ້ ແຕ່ວ່າຕໍ່ລົດໄປອີກເນາະ ນັ່ງລົດໄປອີກ. ແມ່ນ. ໂດຍໆ ຍັງຈື່ເສັ້ນທາງຢູ່ ແຕ່ວ່າບໍ່ໄດ້ລົງນະວ່າ. ຈື່ຢູ່ເສັ້ນທາງນະ ແຕ່ວ່າເຂົາກໍພັດທະນາເຮັດໃໝ່ຫັ້ນແຫຼະ. ບ່ອນຈື່ບ່ອນລືມນີ້ລະ. ເພິ່ນບໍ່ໄດ້ຫຼັບເລີຍບໍ່ ເພິ່ນຂຶ້ນລົດມະນາວ? ຫຼັບ ຫຼັບແດ່ຫັ້ນແຫຼະ. ຫຼັບແດ່ ເມົາລົດແດ່. ຖາມຍາມໃດກໍວ່າເມື່ອຍວຽນຫົວ. ເອົາ ເບິ່ງເພິ່ນ ແຕ່ ແຕ່ວ່າບໍ່ຫາກສຸດທາງ. ເບິ່ງແນວໃດກໍເບິ່ງເພິ່ນແດ່ແຫຼະ ມີແຕ່ວ່າ ມື້ອື່ນບໍ່ຊິພາກັນກັບນະ? ຕ້ອງເບິ່ງອາການເພິ່ນກ່ອນ ຄັນເພິ່ນເມື່ອຍນີ້ແມ່ນມື້ຮືຂຶ້ນມາແຕ່ເຊົ້າໃດ. ໂອ້ ມື້ຮື ບໍ່ໄດ້ເມືອ ເພາະວ່າມັນກະ ໂອ້ ມັນໄວໂພດ ມາປຸບເມືອປັບໂລດ ລາວເມື່ອຍ. ຈັກສອງຄືນຊະເນາະ. ເອົາ ບໍ່ວ່າກັນ ສອງຄືນເດີ ສອງຄືນພໍດີ. ສອງຄືນພໍດີ ກະຫຼິ້ນນຳພີ່ນຳນ້ອງສາກ່ອນ ປັບໄປມາໄວໂພດ ກະເມື່ອຍຫັ້ນແຫຼະ. ແມ່ນ ເມື່ອຍ ເມື່ອຍ. ສອນເອົາເດີ ເຮັດວຽກເຮັດງານ ແຕ່ງຢູ່ແຕ່ງກິນກໍໄດ້ ເມຍເຈົ້ານະ. ເຮັດ ບໍ່ເປັນຫຍັງດອກ ມາຮອດພີ້ແລ້ວບໍ່ຕ້ອງເປັນຫ່ວງ. ໂດຍ ເອົາ ພາກັນເດີນທາງປອດໄພ ມີແຕ່ເປັນຫ່ວງຫັ້ນແຫຼະ ຂໍໃຫ້ເດີນທາງປອດໄພ ແລ້ວກະບັດເມືອຮອດບ້ານຮອດຊ່ອງກະພາກັນກິນເຂົ້າກິນນ້ຳພັກຜ່ອນພຸ້ນແຫຼະ ຈັ່ງຖ່າຍໃຫ້ເບິ່ງເດີ. ໂອເຄ ໂອເຄ. ໂດຍ ເອົາ ຂອບມຸກຂອບໃຈ ມີຫຍັງກໍໂທຫາເດີ. ໂດຍ ໂດຍ ເອົາ ສະບາຍດີ. ສະບາຍດີ. ເຈົ້າ ເຈົ້າ. ໂອເຄ ທຸກຄົນ ກະຄືທຸກຄົນໄດ້ຍິນນຳກັນເນາະ ຫຼັງຈາກທີ່ຕຸສິດໄດ້ໂທຫານ້ອງມະນາວກັບອ້າຍເກດມະນີ ກະເປັນຂ່າວດີພີ່ນ້ອງ. ຕອນນີ້ນ້ອງມະນາວກັບອ້າຍເກດມະນີນັ້ນ ຮອດປາກເຊແລ້ວພີ່ນ້ອງ ຮອດປາກເຊແລ້ວເດີເນາະ. ຕອນນີ້ກຳລັງເດີນທາງເມືອບ້ານໄຜ່ລ້ອມ ກຳລັງຢູ່ໜ້າທາງ ຢູ່ປາກທາງເຂົ້າບ້ານ ແບບດຽວກັບເຊໂນມາບ້ານໂຄກເນາະ. ກະຄືເພິ່ນຖ້າໃຫ້ອ້າຍເພິ່ນ ລົດອ້າຍເພິ່ນອອກມາຮັບເອົາຕອນນີ້ ອ້າຍເກດມະນີວ່າຊັ້ນເນາະ. ແລະ ຕຸສິດກະແນະນຳໃຫ້ອ້າຍເພິ່ນເມືອ ແລະ ຖ່າຍຄລິບຖ່າຍຫຍັງໃຫ້ເບິ່ງແດ່ເດີເນາະ ສົ່ງມາໃຫ້ເບິ່ງຢູ່ທາງລາຍ ເພາະວ່າຕຸສິດກະຊິໃຫ້ພີ່ໃຫ້ນ້ອງເບິ່ງ ນ້ອງມະນາວຢູ່ທາງພຸ້ນເປັນຈັ່ງໃດເນາະ. ກະລາວກະຊິຢູ່ປະມານ ບາງທີກະສອງຄືນລາວວ່າ ເພາະວ່າມະນາວນັ້ນເມົາລົດສຸດທາງ ເມືອກະຮູ້ສຶກເມື່ອຍເພຍເນາະ. ຄືທຸກຄົນຮູ້ ມະນາວລາວຄົນຮ່າງກາຍບໍ່ໄດ້ແຂງແຮງປານໃດພີ່ນ້ອງເນາະ. ລາວຫາກະຊິໄຄແດ່ ກະຊິແມ່ນຄວາມອ້າຍເກດມະນີເນາະ ກະໃຫ້ໂອກາດກັນ. ຄັນວ່າລາວວ່າຢູ່ສອງມື້ ກະສອງມື້ເນາະພີ່ນ້ອງເນາະ. ກະພໍດີແຫຼະ ໃຫ້ນ້ອງມະນາວພັກຜ່ອນ ແລ້ວກະໃຫ້ເພິ່ນໃຊ້ຊີວິດຢູ່ກັບພີ່ກັບນ້ອງທາງນັ້ນເນາະ. ໃຫ້ໂອກາດກັນພີ່ນ້ອງ ໃຫ້ໂອກາດກັນເນາະ. ຄວາມຮັກມັນເປັນສິ່ງທີ່ສວຍງາມສະເໝີພີ່ນ້ອງ. ທຸກຍາກກະບໍ່ວ່າກັນເນາະ ຂໍແຕ່ວ່າດຸໝັ່ນຂະຫຍັນພຽນ ຄືອ້າຍເກດມະນີກະຂໍໃຫ້ແຕ່ວ່າເປັນຜູ້ນຳຄອບຄົວທີ່ດີ ຮູ້ຈັກສ້າງສາ ພັດທະນາຄອບຄົວ ນຳພາໄປໃນທາງທີ່ດີ ທີ່ສິ່ງທີ່ຖືກຕ້ອງ. ສ່ຳນັ້ນກະດີໃຈແຫຼະ ຕຸສິດນີ້ເນາະ. ແລ້ວກະເຊື່ອວ່າຜູ້ຫຼັກຜູ້ໃຫຍ່ຫຼາຍໆຄົນກະພ້ອມຊິຊ່ອຍເຫຼືອຄົນດຸຄົນໝັ່ນຄົນດີເນາະ. ເຮົາກະຊ່ອຍໄປ ເຮົາກະມີຄວາມສຸກ ເຮົາກະໄດ້ບຸນເນາະ ຫຼາຍຢູ່ດອກພີ່ນ້ອງ ເຊື່ອວ່າເນາະ. ກະດີກວ່າຊ່ອຍຄົນທີ່ບາງຄົນທີ່ບໍ່ຮູ້ແມ້ກະທັ່ງບຸນຄຸນ ເຂົ້າເມັດໜຶ່ງເຮົາໄປຊ່ອຍກະຊ້ຳບໍ່ນຳເຂົາກະດ່າເຮົາຊ້ຳພີ່ນ້ອງເນາະ. ຊ້ຳບໍ່ນຳຊ່ອຍໄປແລ້ວກະທຳໂຕເກເລ ສຳມະເລເທເມົາ ທຳໂຕເປັນນັກເລງ ເວົ້າຈາໂອ້ອວດ ເວົ້າໃຫຍ່ໃຝ່ໂຕ ບໍ່ຢ້ານບໍ່ກົວ ບໍ່ສົນຄຳແນະນຳຄຳຕິເຕືອນ ເຮັດໂຕບໍ່ດີໃຫ້ ເປັນແບບຢ່າງແກ່ເດັກນ້ອຍເຍົາວະຊົນກໍມີ ພີ່ນ້ອງ ມີຫຼາຍເນາະ. ຕຸສິດເຊື່ອວ່າຖ້າອ້າຍເກດມະນີເປັນຄົນດີເນາະ ແລ້ວກໍມາດູແລຄອບຄົວນ້ອງມະນາວເນາະ ເປັນຜູ້ນຳທີ່ດີນີ້ ຕຸສິດເຊື່ອວ່າຜູ້ຫຼັກຜູ້ໃຫຍ່ນີ້ຕ້ອງຢູ່ຄຽງຂ້າງໃຫ້ໂອກາດແນ່ນອນເນາະ. ເພາະວ່າທຸກຄົນນີ້ກໍຢາກເຫັນຄືຕຸສິດວ່າ ນ້ອງມະນາວຊິມີເຮືອນບໍ່ ນ້ອງມະນາວຊິມີຊີວິດທີ່ດີຂຶ້ນກວ່ານີ້ບໍ່ ພີ່ນ້ອງເອີຍເນາະ. ແຕ່ແລະກໍຕຸສິດເຊື່ອວ່າ ນ້ອງມະນາວນີ້ຈະບໍ່ແມ່ນຄົນທີ່ລືມບຸນຄຸນຄືບາງຄົນແນ່ນອນພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ຕຸສິດກໍຈະຂໍໂຕຈົບຄລິບລົງພຽງເທົ່ານີ້ພີ່ນ້ອງເອີຍເນາະ. ດຽວມື້ແລງຊິລົງໄປຫາແມ່ເພິ່ນເບິ່ງກ່ອນເນາະ ຢ້ານວ່າຄິດຮອດລູກສາວ ຊິລົງໄປຖາມໄຖ່ເບິ່ງດູ ຄວາມຮູ້ສຶກເປັນຈັ່ງໃດ ອະນຸຍາດໃຫ້ລູກເມືອບ້ານຜົວແລ້ວເປັນຈັ່ງໃດບາດນີ້ເນາະ. ຄິດຮອດຄິດເຖິງຢູ່ບໍ່ເນາະ ຮູ້ສຶກກັງວົນຢູ່ບໍ່ ແລ້ວກໍຊິໄປບອກຂ່າວດີວ່າລູກເພິ່ນຮອດພຸ້ນແລ້ວເນາະ. ໂອເຄພີ່ນ້ອງ ຄລິບນີ້ຖ້າຫາກວ່າຄຳເວົ້າວາຈາອັນໃດທີ່ວ່າຜິດພາດໄປເນາະ ບໍ່ຖືກບໍ່ແມ່ນ ກໍຂໍໂທດຂໍອະໄພເດີພີ່ນ້ອງ. ຝາກທຸກຄົນຄອມເມັນມາໃຫ້ກຳລັງໃຈເນາະ ກຳລັງໃຈນ້ອງມະນາວ ແລະກະອ້າຍເກດມະນີ ຂໍໃຫ້ສົມຫວັງໃນຮັກຄັ້ງນີ້ເນາະ ຂໍໃຫ້ສົມຫວັງເນາະ ຊິລວຍຊິຈົນ ຊິແນວໃດກະຕາມເນາະ ບໍ່ວ່າກັນ ອັນນັ້ນດຽວໃຫ້ມັນຄ່ອຍເປັນຄ່ອຍໄປ ແລ້ວຂໍໃຫ້ສົມຫວັງ ແລ້ວຈັ່ງວ່າກັນນຳຫຼັງພີ່ນ້ອງເອີຍເນາະ. ຂໍແຕ່ວ່າບໍ່ໃຫ້ລາວຕົວະນ້ອງມະນາວກ່ອນ ອັນດັບແລກພີ່ນ້ອງເອີຍ. ໂອເຄພີ່ນ້ອງ ກະຂໍໃຫ້ FC ຜູ້ຫຼັກຜູ້ໃຫຍ່ເນາະ ພໍ່ຮັກແມ່ຮັກ ແລະກະເອື້ອຍອ້າຍທຸກໆທ່ານທຸກໆຄົນທີ່ຄອຍຕິດຕາມຮັບຊົມຄລິບຕຸສິດແຕ່ຕົ້ນຈົນຈົບ ແລະໃຫ້ກຳລັງໃຈ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີເນາະ. ອອກພັນສາແລ້ວເນາະ ຂໍໃຫ້ໄດ້ບຸນກຸສົນຫຼາຍໆນຳກັນເນາະ. ຝາກຄອມເມັນມາເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ. ເອົາ ປະມານນີ້ເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ ສະບາຍດີ.